ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີ FC ຝັ່ງລາວຝັ່ງໄທພີ່ນ້ອງເອີຍ. ມື້ນີ້ກໍເປັນມື້ວັນທີ 6 ເດືອນ 2 ປີ 2026 ເດີ. ໂອ້ຍ ມາບໍ່ທັນຕົ້ມເນາະ. ມື້ນີ້ກໍມື້ລ້ຽງນັກຮຽນກິນເຂົ້າ ເພາະວ່າເຮົາໄດ້ເງິນໄດ້ພອນມື້ບຸນບຸນພາກເນາະ ກໍເລີຍຈັດໃຫ້ນັກຮຽນໄດ້ກິນເຂົ້າສາມັກຄີ. ຢ່າລືມຝາກກົດໄລກົດແຊຕິດຕາມໄປນຳ. ນັກຮຽນເພິ່ນກໍກຳລັງລໍຖ້າກິນເຂົ້າ ພາກັນຫິວເຂົ້າແລ້ວນີ້. ຕອນນີ້ທີມງານຄູອາຈານເຮົາກໍກຳລັງເຮັດກິນຢູ່. ເອົາ ອົດເອົາ ອົດເອົາ ຫິວເຂົ້າກໍອົດເອົາເດີ. ອາຈານກຳລັງເຮັດຢູ່ ກຳລັງກ້ອຍປາຢູ່ ກຳລັງກ້ອຍ. ບໍ່ລ້າງແລະດີ ມັນຈຶ່ງແຊບ. ບາງຄົນກໍເຫງົາແລ້ວ ຫິວເຂົ້າແລ້ວ ພາກັນຫິວເຂົ້າແລ້ວ ນັ່ງໂກໂລຢູ່ ຫິວເຂົ້າແລ້ວ ນັກຮຽນຫິວເຂົ້າແລ້ວ. ເອົາ ຢ່າລືມຝາກກົດໄລກົດແຊຕິດຕາມໄປນຳເດີພີ່ນ້ອງເນາະ. ພີ່ນ້ອງ ມື້ນີ້ກໍມາກິນເຂົ້າສາມັກຄີອີກ ຢູ່ໂຮງຮຽນມັດທະຍົມ ມ.ຕົ້ນໂພນຜາງ. ມາກິນເຂົ້າສາມັກຄີເດີ ມື້ນີ້ເດີ ຕຳບັກຫຸ່ງພີ່ນ້ອງ ອາຫານບ້ານເຮົາ. ເຫຍື່ອມັນເຈ້ເພິ່ນກຳລັງຕຳເນາະ ເຈ້ຢາສູບ. ອັນນີ້ກຳລັງກ້ອຍປາເດີ ກຳລັງຊອຍປາຢູ່. ສີມືອາຈານເພິ່ນເຮັດແຊບພີ່ນ້ອງ. ກຳລັງຕົ້ມປາ ປ້ອ ຄັກອີ່ຫຼີ. ເອົາໃນໃສ່ໝາກຂາມ ແລ້ວກໍໝາກເລັ່ນພ້ອມ. ອັນນີ້ຄືມື້ນີ້ມື້ວັນທີ 5 ເນາະ ທີ 6 ທີ 6. ໂອ້ ເວົ້າບໍ່ຖືກເລີຍ. ຄອມເມັນບອກແດ່ເດີ ວັນທີ 5 ຫຼືວັນທີ 6. ມື້ນີ້ເຮົາຢູ່ໂຮງຮຽນມັດທະຍົມຕົ້ນໂພນຜາງ ລ້ຽງນັກຮຽນເດີ ນັກຮຽນກໍໄປພອນງາມໄດ້ທີໜຶ່ງ ເລີຍຄູອາຈານເພິ່ນຊື້ປາມາລ້ຽງ. ຖ້າໂຮງຮຽນໃດຢາກມາແຂ່ງຂັນກັບໂຮງຮຽນໂພນຜາງກໍຄອມເມັນໄດ້. ເຈົ້າດັງເຈົ້າແລ້ວກໍຍິງ. ນັກຮຽນກຳລັງລໍຖ້າກິນເຂົ້າ. ຕອນນີ້ນັກຮຽນກຳລັງລໍຖ້າກິນເຂົ້າ. ມື້ນີ້ມື້ເຮົາລ້ຽງນັກຮຽນເນາະ. ດຶງອອກດີກວ່າເນາະ. ຊອຍຜັກຢູ່. ໄປຮອດທີ່ໃດ ໂອ້ຍ ແມ່ ຢ້ານຫຼືແນວໃດ ຢ້ານຈະຊິຕາຍນີ້ ໄດ້ສອງອັນໂລດ. ເອົາໂລດ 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 ແມ່ເຈົ້າຂາຍເລກຕົວນັ້ນກໍໄດ້ອີກລະ. ພາດເມືອງລາວກໍມີ ຫິ້ວໄປເດ້. ນີ້ນະ ບັກນາວຕື່ມນີ້ພໍແລ້ວນະ. ອັນນີ້ມາແຕ່ໃສນີ້ ນີ້ ແມ່ນດອກຮຽນຫັ້ນ. ລົງຫ້ອງຮຽນແລ້ວນີ້ນະ. ຫ້ອງໃດ? ຂອງເພິ່ນບໍ່ ຫຼືວ່າຂອງນັກຮຽນ? ນາຍໄດ້ກິນຢູ່ຫ້ອງບໍ່? ໄປແລ້ວກ່ອນ ຈັກໜ້ອຍກ່ອນ ຂ້ອຍຊິຈັດດອກ. ໂອເຄ ໂອເຄ. ຄູອາຈານເຮົາກິນນຳກັນຢູ່ພຸ້ນເລີຍບໍ່ ຫຼືວ່າມີແຕ່ເຂົາ ມີແຕ່ນາຍນະ? ລູກນ້ອງກໍໄປໂລດ. ມື້ນີ້ກໍໄດ້ລ້ຽງນັກຮຽນແຫຼະ ໄດ້ລ້ຽງນ້ອງໆນັກຮຽນເນາະ ໄດ້ໄປສະແດງສິລະປະ ກ່ອນມື້ບຸນບ້ານໂພນຜາງ ໄດ້ທີໜຶ່ງ ກໍເລີຍໄດ້ເງິນໄປກິນເຂົ້າສາມັກຄີ. ມາຕຶກນີ້ ຕຶກໜຶ່ງນີ້ໃຫ້ນາຍໄດ້ ຫ້ອງນາຍໄດ້ແລ້ວບໍ່ ນ້ຳນີ້? ເອີ ໄດ້ແລ້ວ ຢາປະນີ້ແຫຼະ. ກິນເຂົ້າສາມັກຄີ ກິນເຂົ້າສາມັກຄີພີ່ນ້ອງ ກັບນ້ອງໆນັກຮຽນເນາະ ກັບນາຍເພິ່ນມື້ນີ້ ກິນເຂົ້າສາມັກຄີກັບລູກຫຼານ ນ້ອງນຸ່ງນັກຮຽນ.